ເອົາ ເປັນຈັ່ງໃດນີ້ ມາແຕ່ເຫິງແດ່ນ້ອງ? ກໍຫາກໍມາຄືກັນ ກໍໄດ້ຢາກ ໂອ້ ຍັງນີ້ ເສົາແລ້ວເດ້ ຕີນເສົາແລ້ວແຫຼະ. ໂດຍ ແຕ່ວ່າລໍເບິ່ງທາງວ່າປະທານປ້ອງວ່າເພິ່ນຊິມາສົ່ງຈັກໂມງແລ້ວ ຢ້ານມື້ນີ້ແຫຼະເບິ່ງນີ້. ໂດຍ ກໍເອີຊິ ໂອ້ ເອັດນັ້ນ ໄປໆ ຊະ ໂອ້ຍ ເນາະ ເອົາ ໄປໆ ເບິ່ງເດີ ພ້າມີດ ເອົາເບິດແລ້ວບໍ່? ເອົາ. ເປັນຫຍັງເນາະ ເປັນຈັ່ງໃດເດ້ເນາະ ຄືງຽບຄືເຫງົາ ສຳມ້ອຍສຳມີຢູ່ແທ້ນີ້ເນາະ ໄປໃສເບິດເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະມາຢູ່ໜ້າບ້ານເຮືອນຊານຂອງທາງນ້ອງປັອບເນາະ ພີ່ນ້ອງເນາະ ໃນຊ່ອງຂອງທາງແມ່ນ້ອງເປວເດີພີ່ນ້ອງເດີເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ມື້ນີ້ກໍມາຕິດຕາມ ອັບເດດຖາມຂ່າວນຳກັນອີກເນາະ ສຳລັບທາງເຂດຂອງທາງນ້ອງປັອບເນາະ. ຫຼັກໆເລີຍກໍແມ່ນເລື່ອງບ້ານເຮືອນຊານລານແປ້ນຂອງທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ ເພາະວ່າກໍ ໂອ້ຍ ຍັງຂາດງົບຫຼາຍເລີຍພີ່ນ້ອງເນາະ. ຄັນຊິເວົ້າກໍຫາກໍໄດ້ແຕ່ເສົາ ແລ້ວກໍຕີນຄຽງນີ້ກໍທາງບ່າວປະທານປ້ອງສັ່ງເນາະ ໜ້າຈະແລ້ວແລ້ວລະພີ່ນ້ອງເນາະ ເພາະວ່າມື້ເຊົ້ານີ້ບໍ່ຊຽງເຂົ້າໄປ ອັນນ່າ ສັ່ງເສົາຫ້ອງນ້ຳໃຫ້ທາງນ້ອງອອນ ກະທາງເອື້ອຍເພິ່ນບອກວ່າແລ້ວແລ້ວວ່າຊັ້ນເນາະ ລໍແຕ່ທາງບ່າວປະທານປ້ອງວ່າຊິໃຫ້ເພິ່ນມາມອບມື້ໃດແຄ່ນັ້ນແຫຼະພີ່ນ້ອງເນາະ. ເອົາ ກະມາຖາມເບິ່ງນຳກັນອີກເນາະ ສຳລັບທາງມື້ວານນີ້ກະ ໂອ້ ສອງເອື້ອຍນ້ອງພີ່ນ້ອງເນາະ ຖືວ່າໂຊກດີ ໂຊກຫຼົ່ນທັບເລີຍມື້ວານນີ້ເນາະ ທັງເອື້ອຍທັງນ້ອງ ໂທລະສັບເຄື່ອງໃໝ່ເນາະພີ່ນ້ອງເນາະ. ມື້ນີ້ມາອັບເດດຖາມຂ່າວເບິ່ງນຳກັນເນາະ ເປັນຈັ່ງໃດໄດ້ໃຊ້ໂທລະສັບຈາກທາງນ້າໃຈດີເນາະ ເພິ່ນໄດ້ຝາກເງິນມາໃຫ້ນັ້ນແຫຼະພີ່ນ້ອງເນາະ ໃຫ້ບໍ່ຊຽງນີ້ຊື້ໂທລະສັບມາເຊີໄພເນາະ. ດຽວຖາມເບິ່ງນຳກັນເນາະພີ່ນ້ອງເນາະ ແຕ່ວ່າຄືງຽບເຫງົາມິດສະໝໍ້ສະໝີຢູ່ແທ້ນີ້ ເປັນຈັ່ງໃດພີ່ນ້ອງເນາະ. ໄປເນາະ ເອົາ ເປັນຈັ່ງໃດອັນນີ້ເນາະ ບໍ່ມີໃຜຢູ່ເຮືອນໄດ້ບໍ່ອັນນີ້ເອື້ອຍ? ມີໃຜຢູ່ເຮືອນນີ້? ສີເອີຍ. ອໍ ນ້ອງສີບໍ່? ອໍ ໃສລະ ຢູ່ເທິງບໍ່? ເປັນຈັ່ງໃດນີ້ ເຮັດຫຍັງລະ? ໃສ ລົງມາເບິ່ງພີ້ຢູ່ຫາ. ເນາະ ເອົາ ສະບາຍດີ. ເອົາລົງມາໃກ້ໆກ່ອນກໍໄດ້ລູກ ຈັ່ງສະບາຍດີ. ໂອເຄ ເອົາ ສະບາຍດີ. ໂອເຄເນາະ. ໂອ້ຍ ເປັນຈັ່ງໃດເນາະ ມື້ຄືນນີ້ຝັນດີຢູ່ບໍ່? ຝັນດີ. ຝັນດີ. ເບິ່ງເດີ ສຽງນີ້ໄມກ່ອນ. ເອົາ ໂອເຄແລ້ວເນາະ. ເປັນຈັ່ງໃດ ໂທລະສັບເຮົາໃຊ້ດີຢູ່ບໍ່? ໃຊ້ດີ. ມີເບິ່ງຢູທູບອີ່ຫຍັງຮຽບຮ້ອຍແລ້ວເນາະ? ໂດຍ. ໃສຫາເປີດມາເບິ່ງຢູ່ຫັ້ນ ສັນຍານດີຢູ່ບໍ່? ບໍ່ມີຊິມ. ເຮົາຍັງບໍ່ທັນໄດ້ຊື້ຊິມໃສ່ບໍ່? ໂດຍ. ໃສ່ເບິ່ງ ໃຫ້ບໍ່ເຊັນເບິ່ງກ່ອນ ກ້ອງມັນແຈ້ງບໍ່ລູກ? ຕົວດຽວກັນເລີຍແຫຼະກັບທາງນ້ອງ ອັນນ່າ ເອື້ອຍເຈົ້າເນາະ. ໂດຍ. ນີ້ພີ່ນ້ອງເອີຍ ນີ້ກ້ອງນີ້ ໂອ້ ກ້ອງສອງເລນເນາະ ສາມ ໂອ້ ກ້ອງກໍຖືວ່າໄກຢູ່ເດ້ພີ່ນ້ອງ ກະຈາຍພຸ້ນ ພຸ້ນ ມາໄກໆ ຊູມໄດ້ 100 ພຸ້ນໃດ໋ນີ້ພີ່ນ້ອງເອີຍ. ເອົາ ນີ້ ຖ່າຍຮູບ ເຫຼື້ອມແທ້ເນາະ ນີ້ ນີ້ຮູບຖ່າຍເດ້ນີ້ ປັບຟິວເຕີເອົາເນາະ. ຈະຈັກຢູ່ບໍ່ຟິວເຕີ? ເອົາ ມີແຕ່ໃຊ້ແລ້ວກະລະມັດລະວັງເນາະ. ໂດຍ. ໜຶ່ງມາກະບໍ່ໃຫ້ມັນຕົກລຸ. ໂດຍ. ໂຕນີ້ແຫຼະສຳຄັນ ຈັກໜ່ອຍມັນ ໜຶ່ງມານີ້ແມ່ນລຳໂພງ ຫຼືວ່າສາຍເນາະ. ໂດຍ. ມັນກະໜຶ່ງມາກະນ້ຳຫັ້ນແຫຼະເນາະ ບໍ່ໃຫ້ມັນອັນນີ້. ຍັງບໍ່ທັນໄດ້ຊື້ຊິມໃສ່ຢູ່ເນາະ. ໂດຍ. ເອົາ ທາງບໍ່ຊຽງກໍເຂົ້າມາຢ້ຽມຢາມອັບເດດເບິ່ງນຳກັນ. ບັດນີ້ໃຊ້ທາງເອື້ອຍເຈົ້າໄປໃສຊະ? ໄປເກັບ. ຫື? ໄປໃສ? ລາວໄປເອົາຫຍັງ? ເອົາຟືນ. ໄປເອົາຟືນ? ໂດຍ. ຟືນບັກຫຼາຍໆກໍຍັງບໍ່ພໍຢູ່ນີ້ເນາະ. ຢູ່ໃສນະ ໄກເຕີບບໍ່? ບໍ່ໄກ. ລາວໄປກັບໃຜຫັ້ນນະ? ບໍ່ຮູ້. ແຕ່ວ່າເຈົ້າຈັກໝ່ອງອັນລາວເອົາໄປເອົາຢູ່ບໍ່? ໂດຍ. ໂອເຄຊະເນາະ. ເອົາ ດຽວພາບໍ່ຊຽງໄປຍ່າງໄປເບິ່ງນຳກັນຊະເນາະ. ໂດຍ. ໄປເນາະ ໄປຍ່າງກັນລະ. ໂອ້ ເນາະ. ໂອ້ ໝາກໝີ່ລາວສຸກເບິດແລ້ວບາດນີ້ເນາະ. ປີມເປືອງປ້າເຈ້. ໃສ ຢູ່ທາງໃດລູກ? ໂອ້ຍ ຫຼານເອັດ. ນີ້ບໍ່? ທາງສວນມັນເຈົ້າພຸ້ນບໍ່? ໂອ້ຍ ເມື່ອຍນະ. ອັນນີ້ກະເສົາເນາະ ຍັງລໍປ່ຽນອີກອັນໜຶ່ງ. ໂອ້ ຍັງຫຼາຍຢ່າງມັນລ້ຽງໄດ້ເນາະ. ໃສ ໄປທາງໃດ? ທາງນີ້. ເອົາ ໄປທາງມັນ ສວນມັນພຸ້ນບໍ່? ໂດຍ. ໂອ້ ໄປຫາຟືນລາວກະເນາະ. ນີ້ໝາກບວບເນາະ. ມັນເຈົ້າງາມຊ່ຳນີ້ແລ້ວບໍ່? ບໍ່. ຮະ? ຕາຍ. ຕາຍ. ໂດຍ. ອ້າວ ເຮັດໄດ້ສະນີ້ເນາະ. ຄັນວ່າຊ່ຳນີ້ຍັງວ່າພໍໄດ້ກົນແດ່ເນາະ. ໂດຍ. ອັນນ່າ ທາງອ້າຍເຈົ້າໄດ້ສະ ລາວໄປເຮັດວຽກຫຍັງອັນນ່າລູກ? ຮະ? ບໍ່ຮູ້. ລາວບໍ່ໄດ້ເຮັດວຽກຢູ່ແຖວບ້ານນີ້ບໍ່? ໂດຍ. ໂອ້ ໝາກນັດສຸກແລ້ວເດ້ນີ້ ຂອງໃຜນີ້? ຂອງໝູ່ບ້ານນີ້. ຮະ? ຂອງຊາວບ້ານ. ບໍ່ ໝາກນັດຫຍັງກໍເຈົ້າເວົ້າກິນນີ້? ຂອງໃນບ້ານບໍ່? ບໍ່. ຂອງຄົນໃນບ້ານ? ໂດຍ. ຫວຍ ຍ່າງມາປ່າຊິບໍ່ໄດ້ຫາອັນໜໍ່ໄມ້ມາແກງຊະບໍ່ລະບາດນີ້. ອັນນັ້ນພູເດ້ນີ້ພີ່ນ້ອງ ພູຕົງຂ້າມໄປທາງເມືອງນອງ. ປາດໂທ້ເນາະ ມັນກໍບໍ່ຄ່ອຍງາມປານໃດ. ໂອ້ ລາວມາຕັດຫາຟືນຢູ່ໝ່ອງສວນມັນພີ້ນີ້. ຈະວ່າແມ່ນບໍ່ ສຽງຕ່ຳໆນະ? ໂດຍ. ເອົາເນາະ ກະຝາກທາງປ້າລຸງ FC ເຮົາເດີເນາະ FC ທີ່ຮັກແພງນຳກັນເບິດສູ່ຜູ້ສູ່ຄົນເນາະ. ຝາກອີກຊ່ອງທາງໜຶ່ງເນາະພີ່ນ້ອງເນາະ ທີ່ຈະໄດ້ຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ຂອບອົກຂອບໃຈທາງປ້າລຸງເຮົານຳເນາະ. ໃນຊ່ອງທາງນີ້ບໍ່ຊຽງກໍສະຫຼັບໝູນວຽນຖ່າຍທຳເນາະ. ໂອ້ ແມ່ນບໍ່ພຸ້ນ ຕັດຟືນເນາະ. ໂອ້ ໂຕ ໃຄຢູ່ ອາກາດກະ ດີ ທຳມະດາ ບໍ່ເຖິງກັບຮ້ອນແຮງ. ເປັນຈັ່ງໃດເນາະ? ໂອ້ ໂອ້ ມາໄກດອກ ຟືນກະເນາະນີ້. ອໍ ເຮັດ ເອົາ ເປັນນີ້ແຫຼະ ນີ້ມາແຕ່ເຫິງແນ່ນ້ອງ. ກະຫາກະມາຄືກັນ ກະໄດ້ຫຍັງກໍ ໂອ້ ຍັງຢູ່ ທາຄຣີມບໍ່? ເຈົ້າ ລາວບໍ່ຮູ້ ເຈົ້າບໍ່ຈັກນີ້ບໍ່? ເຈົ້າຖາມເອື້ອຍເຈົ້າເບິ່ງຢູ່. ມາຊິ ຮະ? ມັງກອບມັນມາໜູໄມ້ ແມ່ນບໍ່? ຕາຍ ບາດນີ້ ທາຄຣີມມັນແຕ່ງໜ້າແລ້ວບາດນີ້ ຄຣີມສີດຳ ຄຣີມສີດຳ. ນີ້ຜູ້ນີ້ກໍມານຳ. ເອົາ ສະບາຍດີກ່ອນເນາະ. ສະບາຍດີ. ເອົາເນາະ. ສະບາຍດີ. ໂອ້ຍ ພີ່ນ້ອງເອີຍ ມື້ນີ້ຫາກະມາຮອດ ຫາກະມາຕັດອັນນີ້ເນາະ. ໂດຍ. ຄືຈັ່ງຊີ້ ເປັນຫຍັງນ້ອງ? ຄືບໍ່ແບກເອົາເປັນລຳ ຊິເມືອຕັດເອົາຢູ່ບ້ານເປັນຫຍັງ? ກໍເພື່ອຕັດຢູ່ບ້ານກໍຄືກັນ ເຮົາກໍຕ້ອງຕັດອີກ. ຄືວ່າແລ້ວມັນກໍມີຄ່າເທົ່າເກົ່າເນາະ. ໂດຍ. ອໍ ຖ້າວ່າເຮົາແບກເມືອເປັນລຳແບບຊີ້ນີ້ ສະເພາະແບກມາຮອດບ້ານເຮືອນປັບນີ້ ຖ້າເຮົາຢາກຕັດຍາມໃດກໍໄດ້. ບໍ່ ຕັດເລີຍ. ແຕ່ວ່ານີ້ແບບຕັດແລ້ວກໍແລ້ວເນາະ. ໂດຍ ມັນຈຶ່ງສະບາຍ. ມາໃກ້ໄດ້ສວນມັນເຈົ້ານີ້ເນາະ ເປັນນີ້ໄດ້ນີ້. ວ່າບໍ່ງາມ. ມັນ ເອົາຈະໃຫ້ທາງນ້ອງປອບລາວຕັດຢູ່ນີ້ກ່ອນ. ໄປ ນ້ອງຊີຍ່າງໄປເບິ່ງ ຈັກໜ່ອຍຈັ່ງມາ. ໂດຍ. ນີ້ມາແລ້ວພີ່ນ້ອງ ມາຕັ້ງແຕ່ພຸ້ນແຫຼະ. ໂອ້ຍ ພໍກົນແດ່ໄດ໋ນີ້ ພໍກົນແລ້ວນີ້ມັນນີ້. ພໍກົນຕອນມັນຕາຍນີ້ອອກຖິ້ມ. ໂອ້ຍເນາະ. ເອົາ ໂອເຄແລ້ວລູກ ນີ້ແຫຼະ ນີ້ແຫຼະເນາະ. ໂດຍ. ແລ້ວກໍຫຍັບໄປພຸ້ນພີ່ນ້ອງເອີຍ. ບໍ່ຄ່ອຍງາມປານໃດເນາະ. ໂອ້ຍ ບໍ່ປານໃດພີ່ນ້ອງເອີຍ. ສ່ວນຫຼາຍມີແຕ່ຕາຍເນາະ. ໂດຍ. ໄປ ສະຫຼຸບໄປ ໂອເຄ ໄປ ຍ່າງໄປພຸ້ນລະ. ເອົາພື້ນ ເອົາພື້ນ ເອົາຫຼົວ. ອັນນ່າ ນ້ອງປອບ ເຈົ້າຊິຕັດເບິດນີ້ບໍ່? ຍັງກໍ ເຈົ້າຊິຕັດເບິດນີ້ບໍ່ ຈັ່ງອັນນ່າ ຈັ່ງເມືອ? ດຽວນີ້ກໍຊິເອົາອັນນັ້ນນຳເດ້. ເພາະວ່າໂຕນີ້ຍັງ ມັນກໍຍັງບໍ່ທັນໄດ້ແຫ້ງຫຼາຍເດ້. ບໍ່ ຄັນວ່ານັ້ນກໍຕັດແຕ່ໂຕນີ້ ລຳໂຕນີ້ກໍເອົາໄວ້ກ່ອນເນາະ ຫຼືວ່າ ເພາະວ່າໄດ້ຍິນວ່າ ຄືວ່າຍິນອັນນັ້ນໄດ້ ເທື່ອເຂົາເຈົ້າເອົາມາສົ່ງຕີນເສົາເຮືອນ ມື້ນີ້ບໍ່? ດີຕິ. ອ້າວ ອ້າຍໄປສົ່ງເສົາເຂົາເຈົ້າແຫຼະ ເສົາແລ້ວເດ້ ຕີນເສົາແລ້ວແຫຼະ. ໂດຍ. ແຕ່ວ່າລໍເບິ່ງທາງວ່າປະທານປ້ອງວ່າເພິ່ນຊິມາສົ່ງຈັກໂມງແລ້ວ ຢ້ານມື້ນີ້ແຫຼະເບິ່ງນີ້. ໂດຍ. ເອົາ ກໍໄດ້ວ່າຢ້ານວ່າ ພາເມືອຢ້ານເທື່ອເຂົາເຈົ້າມາແລ້ວບໍ່ເຫັນ ພໍແຮງເດ້ເນາະ. ດູໃສນີ້ຊິວ່າອີກແລ້ວ. ເອົາ ນ້ອງສີ ແບ່ງກັນລູກ ເອົາຂະໜົມ. ຄັນເມື່ອຍກໍນັ້ນແຫຼະ ຜູ້ໃຫ້ນ້ອງເຈົ້າຜູ້ກິນເນາະ ແບ່ງກັນ. ເບິ່ງຢູ່ນະພໍ່ນະ. ໂອ້ ນັ້ນກໍສູ້ໄດ້ບໍ່ນັ້ນກະ? ໄດ້ພໍ່. ໄດ້. ເປັນອັນນ່າ ອັນນັ້ນບໍ່ ເຂົາຮ້ອງ ມັນໂຕດເນາະ. ນະ ມັນໂຕດ. ຈ້າ. ໂອ້ ວັນເວລານີ້ແປັບດຽວ 3 ໂມງ 4 ໂມງແຫຼະ ຊິຄ່ຳແຫຼະ. ຈັກໂມງລະ? 3 ໂມງປາຍ ເຂົ້າ 4 ໂມງແຫຼະ. ບໍ່ ຄັນວ່າມີຫຼາຍຍັງວ່າຕັດໃສ່ລໍ້ຍູ້ເອົາເນາະ ຕັດໃສ່ລໍ້ຍູ້. ຄັນວ່າຊິໃຊ້ລົດບັດ ລົດບັດບໍ່ມີບາດນີ້ເນາະ ລົດຈັກກະ ລໍ້ກໍບໍ່ມີ ລົດກໍບໍ່ມີ. ຖືປະ ປະ ດາດານຈູນ. ເອົ້າ ບໍ່ຮ້ອນບໍ່ຜ້າ? ໂອ້ຍ ຖອຍຂ້າງໆກ່ອນເດ້ ແບບນີ້ເນາະ ປິວກໍບໍ່ແຮງລະ. ເອົາ ໃຫ້ຢູ່ ມັນບໍ່ຮ້ອນປານໃດ. ເອົາ ອີກທ່ອນໜຶ່ງເນາະ. ໂຕຍາວນີ້ແບກໄດ້ບໍ່? ໄດ້ລະພັນ ໄດ້ ເຈາະຕັ້ງເຕົາ. ເອົາລູກ ເກັບມາເນາະ ໃສ່ກະເປົາບໍ່? ອັນນີ້ບໍ່ ກະເປົາອອງນະ? ໂດຍ. ໄປເຈາະ. ຫັ້ນ ໃຜເອີ້ນ ຈະວ່າແມ່ນບໍ່ຈັກ ມາແລ້ວບໍ່ຈັກ. ບໍ່ ເຂົາເອົາຜ້າມາໃຫ້. ເອີ ຜ້າຕົວນີ້ຄັດແລ້ວມັນບໍ່ເຂົ້າເດ້. ເອົາ ເຮັດ ລະວັງເດີ ມັນດີດຜົ້ງໃສ່ ໂອ້ ເຈົ້າຂອງພໍແຮງແລ້ວ. ໂອ້ຍ ສອງເອື້ອຍນ້ອງນີ້ ມື້ຄືນນີ້ເນາະ ນອນຫຼັບບໍ່ເນາະ ມື້ຄືນນີ້? ນອນບໍ່ຫຼັບ. ຜູ້ເອື້ອຍນີ້ນອນບໍ່ຫຼັບບໍ່? ໂດຍ. ພີ່ນ້ອງເນາະ ໂອ້ຍ ເອົາໄປເອົາມາເບິດ ເລີ່ມຮ້ອນເລີຍເດ້ບາດນີ້. ເອົາ ອັນນັ້ນເນາະ ຍັດພີ່ນ້ອງ ໃສ່ແລ້ວກໍເມືອເບິ່ງເທື່ອ ເທື່ອມັນກໍຈະມາສົ່ງເສົາແລ້ວບໍ່ແນ່ເດ້ ມັນຊິດີເດ້ ຝາກເມືອກ່ອນ. ອັນນີ້ກໍແບກເອົາເປັນລຳລົດໄປຫຍັງໂຕນີ້? ໂດຍ. ຈະແບກເອົາອັນທາງນ້ອງສີອອງໄດ້ບໍ່ ສະດຸກໂຕນີ້ ກໍໄດ້ບໍ່? ເຈົ້າເຄີຍອອງຢູ່ບໍ່? ເຄີຍ. ເອີ້ນວ່າໜັກເນາະ. ປະເດີຈູນ ຫຼືວ່າເອົາໄວ້ກ່ອນກໍໄດ້ຊະເນາະ. ໂດຍ. ອອງແຕ່ໂຕນີ້ກໍໄດ້ ເອົາ. ເອົາດ້ານໜຶ່ງແກ້ວກ່ອນ. ມີແຕ່ວ່ານີ້ລະເລື່ອງ ເອົາດ້ານຊະເນາະກ່ອນ. ອັນນີ້ກ່ອນ ອັນນ້ອງສີເອົາອັນນີ້ກ່ອນ ເອົາໄມ້ມາໃຫ້ທາງເອື້ອຍເຈົ້ານີ້ກ່ອນ. ບໍ່ຄ່ອຍໄດ້ຍິນສຽງເລີຍພີ່ນ້ອງ. ເອົາ ເກັບກ່ອນ. ອໍ ຊິໃສ່ເບິດເລີຍບໍ່ອັນນັ້ນນະ? ກໍບໍ່ຮູ້ຄືກັນ ໃສ່ໄດ້ກໍເອົາ. ໂອ້ ໃສ່ບໍ່ໄດ້ກໍຈົ່ງໄວ້ ເອົາໄວ້ກ່ອນເນາະ. ໂດຍ. ເອົາສີ່ກ່ອງເດີ ໃນເຈາະອັນເກີນນະ. ເອົາໄປຫາເນາະ ເລື່ອງບ້ານເຮືອນຊານກະ ອັນໃດພີ່ນ້ອງຕິດຕາມເບິ່ງນຳກັນ ຖ້າມີມາເພີ່ມເຕີມກະໄດ້ຮັບຮູ້ນຳກັນເບິດຫັ້ນແຫຼະເນາະ. ແຕ່ວ່ານີ້ກະນີ້ແຫຼະ ທາງເພິ່ນກະເອົາພື້ນເອົາລົວ ຊ່ວງນີ້ກະເມືອນີ້ໜຶ້ງເຂົ້າເລີຍເດ້ນີ້ເນາະ. ໂດຍ. ເພາະວ່າມັນ 3 ໂມງ 4 ໂມງແລ້ວ. ໄມ່ລືມໄມ່ຄ່ອຍເດີເຈົ້າ. ໄດ້ຫັ້ນ ໄດ້ແລ້ວຫັ້ນກະ ໄອ້ລະກິຊິເຈີ ອາເຈເຈາະກະເອົາໄອ້. ກະເອົາກິຊິ. ໂອ້ ໄອ້ນັ້ນ ໄປຊະເດີ ຍ່າງເຮົາ. ບໍ່ ແປັບໜຶ່ງກ່ອນ ເຕະໄມ່ເດົາເຕົາກະກຶແບະຕະເປັນແຍະ. ໂອ້ ຈັກຫຼັງຈັກມືບາດນີ້. ຢ່າລືມຜ້າເດີ ໃສ່ໃນນີ້. ຜ້າເຈົ້າເອົາແລ້ວບໍ່ ຜ້າມີດ? ຊິໄອ້ເຊຍເມື່ອຍ. ເອົານະພໍ່ນະເຢະແລ້ວ. ໂອ້ ແບບນີ້ເນາະ. ໂອ້ຍເນາະ ເອົາ ໂອ້ ໄປເບິ່ງເດີ ຜ້າມີດເອົາເບິດແລ້ວບໍ່? ເອົາເບິດແລ້ວ. ປະມານກິໂລປາຍ ເກືອບກິໂລເຄິ່ງ. ດີແຕ່ບໍ່ແດດປານໃດ. ໂທ້ເນາະ. ໂອ້ ທາງນີ້ກະເນາະ ມານຳເອື້ອຍລາວກະ. ໃສ່ ມາເດີ ມາເດີ. ທາງຕາໜ້ານີ້ເພິ່ນຍ່າງກ່ອນນີ້ ເພິ່ນນັ້ນແຫຼະ ມັນໜັກເນາະ. ໂດຍ ບໍ່ຕິໄດ້ພີ່ນ້ອງເອີຍ. ຄືວ່າຊິຄຶ້ມໆເນາະ ໂທລະສັບນີ້ກະ ແບັດຊິເບິດບໍ່ນີ້? ອັນວ່າຍ່າງຕາມຫຼັງທາງນ້ອງເພິ່ນນີ້ກໍໄປມາກັບນີ້ກໍແຮງແລ້ວພີ່ນ້ອງ. ເອົາເນາະ ດຽວພີ່ນ້ອງເອີຍ ໄປຕໍ່ກັນຢູ່ທາງເຂົ້າບ້ານພຸ້ນ. ມາຮອດໝູ່ບ້ານກໍສຽງໄກ່ສຽງກາຂັນຍວດໆ ພີ່ນ້ອງເນາະ. ໂອ້ ໃສ ເອົາລົງໃສ? ເອົາລົງເຮືອນເຈົ້າພຸ້ນບໍ່? ບໍ່ ເອົາໄວ້ໃຫ້ຍ່າ. ເອົາຢູ່ເຮືອນກະຕູບ ເຮືອນແມ່ຕູ້ເຈົ້ານີ້ບໍ່? ໂດຍ. ໂດນດອນເນາະ. ໂອ້ ມີໜໍ່ໄມ້ນຳ. ໂອ້ ໜໍ່ໄມ້. ໂດຍ. ໜໍ່ໄມ້ກໍແຫ້ວເບິດແລ້ວ ແຫ້ວແດດ. ໂດຍ. ຮຽບຮ້ອຍເນາະ. ໂດຍ ຮຽບຮ້ອຍ. ໜ້າຕາພີ່ນ້ອງ ເປັນຫຍັງ? ຫຍັງກໍພີ່ນ້ອງ ຂີ້ຖ່ານໄຟເນາະ. ໂດຍ. ສ່ວນຫຼາຍໃນໜຶ້ງເຂົ້າໜຶ້ງນ້ຳກໍມີແຕ່ເຮັດກິນຢູ່ນີ້ເນາະ. ໂດຍ ເພາະວ່າບາງມື້ຫັ້ນຝົນຕົກເດ້ ເຮົາກໍເຮັດກິນຢູ່ບ່ອນເຮືອນເຮົາບໍ່ໄດ້ລະ. ຖ້າໃຫ້ຍ່າເຮົາໜຶ້ງແລ້ວ ແລ້ວກໍເຮົາອີກໜຶ້ງຕໍ່. ເພາະວ່າມັນມີສອງຄາບເດ້ ເປັນເຮືອນຍ່າກໍຕ້ອງຍ່າໜຶ້ງກ່ອນ. ຊ່ອຍກັນເນາະ. ໂດຍ. ຍ່າໜຶ້ງກ່ອນ ເຈົ້າຈັ່ງມາໜຶ້ງເນາະ. ໂດຍ ແລ້ວກໍເອົາໄຟເອົາຟືນລະ ເອົາໄວ້ຢູ່ເຮືອນຍ່າກ່ອນ. ໂດຍ ໂອເຄ ໂອເຄ. ແລ້ວບາງມື້ຄັນນ້າບ່າວມາລະຝົນຕົກກໍໜຶ້ງຢູ່ໃນຕະລ່າງເຮືອນເຮົາເອົາ. ອ້າຍເນາະ ເອົາເນາະ ໂດຍ ຍັງບໍ່ທັນມາຢູ່ເນາະ. ໂດຍ. ທາງເບິ່ງອີກຈັກໜ້ອຍພຸ້ນແຫຼະຊະເນາະ. ໂດຍ. ແນ່ພີ່ນ້ອງ. ໂດຍ. ບໍ່ແມ່ນມາມື້ນີ້ກໍມື້ອື່ນ. ໂດຍ. ບໍ່ແມ່ນມື້ນີ້ກໍມື້ອື່ນນີ້ແຫຼະ ສອງມື້ນີ້ແຫຼະ. ໂດຍ. ເພາະວ່າດິນເສົານັ້ນແລ້ວຮຽບຮ້ອຍແລ້ວ. ໂດຍ. ອ້າຍເຂົ້າໄປເບິ່ງແລ້ວ ທາງຜູ້ເຈົ້າຂອງຮ້ານນະເພິ່ນບອກອ້າຍນະ. ໂດຍ. ແຕ່ວ່າແຈ້ງບອກທາງທີມງານແລ້ວ. ໂດຍ. ເອົາ ສາມີແຕ່ວ່າຫັ້ນແລ້ວ ດຽວໃຫ້ທາງນ້ອງເພິ່ນພັກຜ່ອນ. ໂດຍ. ເນາະ ບໍ່ແຈ້ງກໍຊິໄປຫາກິນເຂົ້າກິນນ້ຳກ່ອນບັດນີ້. ໂດຍ. ຫາກິນເຂົ້ານ້ຳຊ່ຳປາກ່ອນພີ່ນ້ອງ ດຽວລົ້ມໄດ໋ເນາະ. ໂດຍ. ພຸ້ນ ຝົນມາແລ້ວ ທາງຫຼັງພຸ້ນ ໂດຍ ມືດມາແລ້ວ. ໂດຍ. ເນາະ. ໂດຍ. ເອົາ ດຽວຈັ່ງໃດກໍຖ້າວ່າຕີນເສົາມາແລ້ວ ຈັ່ງຊິມາສະແດງຄວາມຍິນດີນຳເດີນ້ອງເດີ. ໂດຍ ຂອບໃຈເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ໂດຍ. ເອົາ ເຮັດວຽກເຮັດງານເນາະ ຫາຟືນຫາຫຼົວແລ້ວກໍເນາະ. ໂດຍ. ບໍ່ແມ່ນວ່າຊິມາຈຸໜຶ້ງເຂົ້າໜຶ້ງນ້ຳນຳ ຫຍັງກໍຍຳຍ່າເນາະ. ໂດຍ. ບັດຟືນລາວເບິດ ລາວບໍ່ຫາຊ່ອຍລາວບໍ່ໄດ້ເດ້. ແມ່ນ ຈັກໜ້ອຍນະ ນ້ຳຊິຫາຍເອົາ. ຖືກຕ້ອງແລ້ວນີ້ເນາະ ເຮົາຕ້ອງຊ່ອຍລາວ. ໂດຍ. ເນາະ ເອົາ ໂອເຄເດີສາວນ້ອງເດີ. ໂດຍ. ໄປ ດຽວຈັ່ງມາຢ້ຽມຢາມຂ່າວໃໝ່ພີ່ນ້ອງເອີຍ. ຮ້ອນແຮງເນາະ ເຮົາຍ່າງຊື່ໆກະ ໄປຊະເນາະ ຕາມນັ້ນລະພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນເນາະ. ມື້ນີ້ກະມາ ແລ້ວກະເຫັນທາງນ້ອງເພິ່ນໄປເອົາຟືນມາໄວ້ຈຸໜຶ້ງເຂົ້າໜຶ້ງນ້ຳຢູ່ໝ່ອງພໍ່ຕູ້ແມ່ຕູ້ລາວນີ້ແຫຼະພີ່ນ້ອງເນາະ ທາງຍ່າລາວ ວ່າລາວເຮັດ ຫາແນວຢູ່ແນວກິນຢູ່ນີ້. ກໍບໍ່ຕິພີ່ນ້ອງເນາະ ແຕ່ວ່າບໍ່ໄປຫາຟືນຫາຫຼົວມາຊ່ອຍກັນນີ້ກໍ ໂອ້ຍ ຜິດກັນເລີຍພີ່ນ້ອງເນາະ. ເພາະສະນັ້ນກໍດີແລ້ວພີ່ນ້ອງເອີຍເນາະ. ທາງເດີນ ທາງອັບເດດທາງບ້ານເຮືອນຊານລານຊ່ອງນີ້ກໍຍັງເນາະ ຍັງບໍ່ທັນໄດ້ມີຫຍັງມາເພີ່ມເຕີມເລີຍພີ່ນ້ອງເນາະ. ໄປເນາະ ລາພີ່ລານ້ອງກ່ອນເດີເນາະ ພົບເຈີກັນໃນຄລິບໜ້າເນາະ. ພໍ້ກັນໃໝ່ພີ່ນ້ອງ ໄປກິນເຂົ້າກິນນ້ຳກ່ອນບາດນີ້ເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.